ບ່ອນໃດ? ພີ່ນ້ອງຈື່ບໍ່? ວັດວໍຊິງຕັນ ພີ່ນ້ອງ ຜິດກັນຢູ່ປະມານ 10 ປີ ຍ້ອນອາຈານຈັນດາຜູ້ດຽວ. ແມ່ນແລ້ວ, il ne comprend jamais la langue humaine. Jamais. ເຂົາບໍ່ເຂົ້າໃຈດອກ ພາສາມະນຸດສະທຳນີ້ ເຂົາບໍ່ເຂົ້າໃຈ. ໃນອາເມລິການີ້ນະ ຜິດກັນມາ 10 ປີ. ຂ້າພະເຈົ້າເຄີຍໄປວັດວໍຊິງຕັນແຖວອັນນີ້ນະ, ຕອນນັ້ນວັດນີ້ດັງກວ່າໝູ່, ເອົານັກຮ້ອງນັກລຳຫຍັງມາ, ຂ້າພະເຈົ້າກໍໄປ. ຕອນນັ້ນຂ້າພະເຈົ້າໄປຕອນເອົາຕ່າຍ ອຣະໄທມາ ຄະນະນັກຮ້ອງນັກລຳ, ຂ້າພະເຈົ້າໄປ ຂີ່ລົດໄປ 12 ຊົ່ວໂມງ 14 ຊົ່ວໂມງ ຂ້າພະເຈົ້າຂີ່ໄປ, ໄປນອນຢູ່ພຸ້ນ ກາງເຕັນນອນຢູ່ໃນເດີ່ນວັດ. ສອງຜົວເມຍໄປເບິ່ງ. ຕອນນັ້ນກໍວ່າຄົນກະຊາກະລືກະດັງ. ຕໍ່ມາແລ້ວຜິດກັນວ່າເງິນນະເສຍ, ວ່າມີບັນຫາແຕກກັນຄົນລາວ, ໄປທານເງິນໂຕເອງກໍຜິດມີບັນຫາ, ເຂົ້າວັດເງິນໂຕເອງແຕ່ຜິດມີບັນຫາ, ແບ່ງກັນຜູ້ໄດ້ເຂົ້າວັດ ຜູ້ບໍ່ໄດ້ເຂົ້າວັດ. ພະກະເສີຍ. ມຶງເວົ້າໂລດ ບັກຄອນສະຫວັນ. ບັກຄອນສະຫວັນ ພະພິລົມນີ້ ພີ່ນ້ອງເບິ່ງເອົາໂລດເດີ. ນີ້ແຫຼະສັນດານມັນນະ, ຂ້າພະເຈົ້າເຫັນໂລດ. ວ່າຂ້າພະເຈົ້າເປັນຄອມມິວນິດເມື່ອກ່ອນ, ກູບໍ່ໄດ້ເປັນຄອມມິວນິດ ບັກຄວາຍ. ຄົນລາວເຂົາໜີບໍ່ໄດ້, ເຂົາໜີບໍ່ທັນ, ເຂົາມີຄອບມີຄົວ, ເຂົາບໍ່ໄດ້ເປັນຄອມມິວນິດ. ບັກຄວາຍ, ບັກສັນດານສັດ, ບັກສັນດານໝາ, ບັກຊາດຄວາຍ, ບັກໝາສີ່ແມ່ມຶງ. ກູຮູ້ຈັກທີ່ຢູ່ຂອງມຶງ, ກູຮູ້ຈັກຮອດບ້ານມຶງ, ບັກຄອນພິລົມ. ມຶງຮູ້ຈັກບໍ່? ຄ່າຫົວມຶງບໍ່ທໍ່ 200 ດອນດອກ, ກູຊິບອກໃຫ້, ມຶງຈຳໄວ້ໂລດ. ແຕ່ກູບໍ່ທັນໃຈດຳຂະໜາດນັ້ນ, ຄັນກູໃຈດຳ ມຶງໄປແລ້ວ, ຊິບອກໃຫ້. ກູບໍ່ໄດ້ໃຈດຳ, ກູຍັງເປັນຄົນຢູ່, ມຶງເຂົ້າໃຈ? ມຶງຕື່ນຊະ, ມຶງຊິດຶກ, ມຶງຊິດັບຊິດານຫຼາຍ, ມຶງຊິຮຶກຫຼາຍ, ບັກຊາດໝາ, ບັກຄອນສະຫວັນ ພະພິລົມ, ຮູບມຶງກູກໍເອົາຂຶ້ນໜ້າແລ້ວ. ມຶງຢ່າຊິວ່າມຶງເກັ່ງ, ເຮືອນມຶງກູກໍຮູ້, ຕັ້ງຢູ່ໃສກູກໍຮູ້, ຢູ່ເມືອງລາວຫັ້ນນະ. ມຶງບໍ່ໄດ້ມີໃຜຍາມມຶງດອກ, ລົດກະບະມຶງກໍຮູ້. ດຽວລູກຫຼານເຂົາບໍ່ພໍໃຈ, ລົດກະບະມຶງກໍຊິຫາຍໄປ. ມັນຊິເປັນຂີ້ເຖົ່າ, ມຶງຮູ້ຈັກແລ້ວບໍ່? ໃຫ້ມຶງຈຳໄວ້ຊະ, ເຕືອນສະຕິມຶງ, ມຶງຢ່າຊິເກັ່ງຫຼາຍ. ເຂົາບອກກູແລ້ວວ່າ ໂນ, ຂ້າພະເຈົ້າບອກບໍ່ມີຄວາມຮຸນແຮງ ເທົ່ານັ້ນຊື່ໆໃດ໋. ມຶງຄິດວ່າມຶງເກັ່ງຫວາ? ມຶງຄິດວ່າມຶງຟັງແກວຟັງເຈັກແລ້ວມຶງເກັ່ງຫວາ? ມຶງຊາດໝາຫວາ? ມຶງຊາດແກວຫວາ? ຫຼືວ່າມຶງເປັນຄົນລາວ ບັກຄອນສະຫວັນ? ມຶງເທົ່າໃດ? ມຶງມີຄວາມຮູ້ຂະໜາດໃດ? ບັກຊາດໝາ, ບັກຊາດຄວາຍ, ບັກສັນດານ. ຂໍໂທດເດີພີ່ນ້ອງເດີ, ຕ້ອງດ່າຄວາຍໂຕນີ້, ມັນຮຶກຫຼາຍ. ມັນເປັນປໍລະປັກກັບພວກເຮົາ, ມັນເປັນປໍລະປັກຕໍ່ປະຊາທິປະໄຕ, ມັນເປັນປໍລະປັກຕໍ່ຄວາມຖືກຕ້ອງ, ຄວາມຍຸຕິທຳ. ຂ້າພະເຈົ້າຈະກັບຄືນມາເວົ້າເລື່ອງວັດວໍຊິງຕັນ. ອາຈານຈັນດາຫຼອກຕົ້ມປະຊາຊົນຄົນລາວໃນອາເມລິກາ, ເອົາເງິນໄປສ້າງວັດຢູ່ອິນເດຍ, ສ້າງວັດແລ້ວມອບໃຫ້ສະຖານທູດລາວ, ມອບໃຫ້ຄອບຄົວຕົວເອງມາເປັນຜູ້ບໍລິຫານ. ຕຶກຕັ້ງຢູ່ໃນຫັ້ນປະມານເທົ່າໃດ? 40 ຫ້ອງບໍ ຫຼື 70 ຫ້ອງ? ຕົວະເອົາເງິນຄົນອາເມລິກາ ຜູ້ລະພັນ ສອງພັນ ໄດ້ເປັນຫຼາຍແສນ ໄດ້ເປັນຫຼາຍລ້ານ. ຍັງຂາຍດິນ ຍັງເອົາເງິນອອກໄປ ຫາເລື່ອງໃສ່ຍາທ່ານບຸນມີອີກ ພີ່ນ້ອງ. ເອົາລາຍເຊັນຍາທ່ານບຸນມີໄປເອົາເງິນອອກ ແລ້ວກໍກັກດັນບໍ່ໃຫ້ຍາທ່ານບຸນມີກັບມາ ຈົນວ່າຕາຍໄປແລ້ວ. ຈັນດາພອນຕາຍໄປແລ້ວ ຍາທ່ານບຸນມີຈະໄດ້ກັບມາມື້ສອງສາມມື້ມານີ້. ຍາທ່ານບຸນມີໄປຢູ່ເມືອງໄທພຸ້ນ ໄປຢູ່ເມືອງລາວພຸ້ນ ຫຼືວ່າໄປຫຍັງ? ຍາທ່ານບຸນມີ ຂ້ານ້ອຍຂໍຖາມແດ່. ຍາທ່ານບຸນມີເມືອເມືອງລາວ ຫຼືວ່າພັກລັດສົ່ງອອກມາບໍ່ຍາທ່ານ? ຫຼືວ່າຍາທ່ານມາຫຍັງ? ຂ້ານ້ອຍຖາມໃດ໋ ຖາມຍາທ່ານ. ຍາທ່ານເມືອເມືອງລາວ ຂ້ານ້ອຍຮູ້ວ່າຍາທ່ານເມືອເມືອງລາວ. ຍາທ່ານເຖົ້າແລ້ວ ຍາທ່ານຍັງມີກິເລດຢູ່ບໍ່? ຢ່າເດີ ຢ່າເປັນມະຫາຈັນດາສອງເດີ ຍາທ່ານບຸນມີເດີ. ຈັກໜ່ອຍມີບັນຫາຊ້ຳເຖົ້າໄດ໋ຂ້ານ້ອຍ. ຂ້ານ້ອຍຂໍເຕືອນເດີ ຄັນຂ້ານ້ອຍເວົ້າອອກໄປນີ້ນະ ຍາທ່ານຢູ່ຍາກໄດ໋ຍາທ່ານ. ຍາທ່ານເຮັດດີເດີຂ້ານ້ອຍເດີ. ຂ້ານ້ອຍຂໍເດີ ຂໍນິມົນເດີຂ້ານ້ອຍເດີ ໃຫ້ຍາທ່ານເປັນຫຼັກເດີ. ຍາທ່ານຢ່າອຽງເດີຍາທ່ານ. ຄັນຍາທ່ານເມືອເມືອງລາວແລ້ວ ອົບຮົມມາແລ້ວ ມາເວົ້າເລື່ອງໃໝ່ນີ້ນະ ບໍ່ໄດ້ຜົນດອກຍາທ່ານ. ຜູ້ໃດໃນອາເມລິກາ ຖ້າເຫັນຍາທ່ານບຸນມີເຄື່ອນໄຫວ ອາຍຸ 70-80 ແລ້ວຍັງເຄື່ອນໄຫວຮັບໃຊ້ພັກລັດ ບອກມາພີ່ນ້ອງ. ຂ້າພະເຈົ້າຈັດການໃຫ້. ຈະເຖົ້າຈະແກ່ກໍຕາມ ຂ້າພະເຈົ້າບໍ່ສົນ ພີ່ນ້ອງ. ຖ້າວ່າມາຢູ່ດີໆ ມາແລ້ວບອກເຫດຜົນ ມາເວົ້າຄວາມຈິງ ມາແກ້ໄຂບັນຫາ ຜູ້ໃດເຂົ້າວັດບໍ່ໄດ້ກໍໃຫ້ເຂົາເຂົ້າວັດມາໄດ້ ເພາະວ່າເຂົາກໍໄດ້ກິນໄດ້ທານຄືກັນ. ຄົນລາວຜິດກັນກໍບໍ່ໃຫ້ເຂົາຜິດກັນ ໃຫ້ມັນຖືກຕ້ອງປອງດອງ, ບໍ່ໃຫ້ໄປເຂົ້າການບ້ານການເມືອງ, ບໍ່ໃຫ້ໄປເຂົ້າພັກເຂົ້າລັດ, ບໍ່ໃຫ້ກ່ຽວຂ້ອງກັບພັກກັບລັດ. ວັດໃນອາເມລິກາແມ່ນວັດຂອງຄົນລາວ ພີ່ນ້ອງ, ລາວນອກສ້າງ, ບໍ່ແມ່ນລັດສ້າງ, ບໍ່ແມ່ນລັດຖະບານສ້າງ, ບໍ່ແມ່ນພວກຄອມມິວນິດສ້າງ ພີ່ນ້ອງ. ຖ້າມັນຍາກຫຼາຍ ໄປຟ້ອງລັດຖະບານອາເມລິກາ ໃຫ້ເຂົາກວດສອບເລື່ອງອິນຄຳ ພີ່ນ້ອງ. ຕາຍຄໍລໍໂລດ ພີ່ນ້ອງ, ມັນຕາຍຄໍລໍໂລດ. ວັດໃດກໍຢ່າ ແຈ້ງລາຍໃຊ້ລາຍຈ່າຍ, ຄັນຜູ້ໃດເອົາວັດໄປຫາກິນ ມຶງຕາຍໂລດ ພີ່ນ້ອງ. ເພາະໃນກົດໝາຍ ໃນສະຕາຕຸຍ ໃນທຳມະນູນ ໃຫ້ຕ້ອງເຂົ້າໃຈຈັ່ງຊີ້ ພີ່ນ້ອງ, ບໍ່ຕ້ອງເຮັດແນວອື່ນ. ວັດນີ້ນະ ເຂົາໃຫ້ເຮັດຫຍັງ? ເຂົາໃຫ້ເຊີວິສພັບລິກ. ເຢັນຊະນີ້ ນ້ຳຮ້ອນ. ເຂົາເຮັດເຊີວິສພັບລິກ, ເຂົາບໍ່ໄດ້ໃຫ້ເຈົ້າໄປຫາລາຍໄດ້, ເຂົາບໍ່ໄດ້ໃຫ້ເຈົ້າມີໂປຣຟິດ. ເຂົາບອກວ່າ non profit organization ພີ່ນ້ອງ. ບໍ່ມີຜູ້ໃດມີລາຍໄດ້, ບໍ່ມີຜູ້ໃດມີເງິນເດືອນ. ພະກໍບໍ່ມີສິດມີເງິນເດືອນ ພີ່ນ້ອງ. ກັບພະໃນຕ່າງປະເທດ ໃນການາດານີ້ ກິນເງິນແວວແຟພ້ອມ, ກິນເງິນກ້ອງໂຕະນຳອີກ. ລະວັງ. ແຕ່ວ່າຂ້າພະເຈົ້າຍັງໂຕເລເຣໄດ໋ນີ້, ຍັງຍອມໃຫ້ເປັນໄປໄດ້ໄດ໋. ຍັງຍອມໃຫ້ເປັນໄປໄດ້. ພະບາງຄົນນີ້ໄປຊື້ເລກ, ໄປຫຼິ້ນກາສິໂນ, ໄປຊື້ຫວຍ. ພະບາງອົງນັ້ນ ໃຫ້ຄິດເອົາ, ປ່ຽນໂຕເອງ, ປັບໂຕເອງ, ຜັນໂຕເອງມາເປັນຄົນດີ. ຂ້າພະເຈົ້າຈະສອນພະແບບນີ້. ແຕ່ພະດີຂ້າພະເຈົ້າເຄົາລົບ, ຂ້າພະເຈົ້ານົບ. ແຕ່ພະບໍ່ດີນີ້ຂ້າພະເຈົ້າບອກແບບນີ້, ໃຫ້ປ່ຽນໂຕເອງ, ຜັນໂຕເອງ, ກ່ອນມັນຈະຊ້າ, ກ່ອນມັນຈະສວຍ, ກ່ອນເວນກຳຈະຕາມສະໜອງ. ຈົບ. ຈົບເທົ່ານີ້ພີ່ນ້ອງ. ຂ້າພະເຈົ້າບໍ່ໄດ້ໂງ່ໃດ໋ພີ່ນ້ອງ. ເຫັນວ່າຂ້າພະເຈົ້າໄປວັດໄປທານວັດນີ້ ຂ້າພະເຈົ້າເບິ່ງທຸກຈິດທຸກເມັດ. ຄັນພະເມືອງລາວມີປືນນີ້ແຮງບໍ່ມີແຫຼະ. ດັ່ງນັ້ນຖາມຍາທ່ານບຸນມີ ກັບມາແຕ່ປະເທດລາວແລ້ວນີ້ນະ ໄປອົບຮົມມາບໍ່ຍາທ່ານ? ຊິມາປຸກລະດົມເພື່ອລາວແດງຫັ້ນຫວາ ຫຼືຊິມາຮັບໃຊ້ຄົນລາວຢູ່ນອກ? ຖາມເດ້ ຖາມຍາທ່ານບຸນມີໄດ໋ນີ້ໄດ໋. ແລະຜ່ານມາທີ່ວ່າ ຕອນເຂົາມີບັນຫາກັບອາຈານຈັນດາ ຕອນເງິນເສຍຫາຍນັ້ນ ຍາທ່ານບຸນມີເປັນຫຍັງບໍ່ກັບມາ? ຍາທ່ານບຸນມີວ່າກັບມາບໍ່ໄດ້ ຄັນກັບໄປເຂົາຊິຈັບວ່າຊັ້ນ. ບາດມະຫາຈັນດາຕາຍໄປແລ້ວ ຕອນນີ້ຄືມາໄດ້ຊະ? ຜູ້ໃດປະກັນຍາທ່ານບຸນມີມາ? ໃຫ້ພວກທ່ານແຈ້ງໄວ້ກ່ອນມັນຈະເກີດບັນຫາ ກ່ອນມັນຊິເກີດຄວາມເຂົ້າໃຈຜິດ. ຂ້າພະເຈົ້າກຳລັງຕິດຕາມຍາທ່ານບຸນມີວ່າ ມາຫຍັງ? ໄປຫຍັງເມືອງໄທ? ໄປຫຍັງເມືອງລາວ? ໄປຢູ່ຫຍັງ? ໄປມິດຊັນອັນໃດ? ຕອນມານີ້ ມາອາເມລິການີ້ ຕອນນີ້ນະ ໄປແຫ່ແຫນແຜ່ນກັ້ງນີ້ ໄປນົບສາທຸສາທຸນີ້ ມາມິດຊັນອັນໃດ? ຈຸດໝາຍປາຍທາງອັນໃດ? ເປົ້າໝາຍອັນໃດ? ເນາະ ເປັນຄຳຖາມຂອງຂ້າພະເຈົ້າ. ມຶງບໍ່ຢ່າເຊືອກ ບັກຄອນສະຫວັນຫົວໂລ້ນ. ມຶງກໍຫົວໂລ້ນຄືກັນລະ ມຶງຢ່າເວົ້າຫຼາຍ. ບັກຊາດຄວາຍ ບັກຊາດໝາ ບັກຊາດໝາ. ຄວາມຈິງກໍຄວາມຈິງແຫຼະ. ກູຢູ່ໃນເມືອງລາວນັ້ນນະ ກູໜີບໍ່ໄດ້ຕອນນັ້ນ. ມຶງເຂົ້າໃຈບໍ່ ບັກຊາດໝາ? ຖືກຄອບຄຸມໄວ້ເບິດທຸກຄົນ ໃຜກໍໜີບໍ່ໄດ້. ຜົວໄປມັນກໍເອົາເມຍໄວ້ ເມຍໄປມັນກໍເອົາຜົວໄວ້ ມັນໄປບໍ່ໄດ້. ກູເປັນພະຍາບານ ບັກຊາດໝາ ກູບໍ່ໄດ້ເປັນອີ່ຫຍັງ ມຶງເຂົ້າໃຈ? ໃນເມື່ອຈົນວ່າມັນໜີໄດ້ ຈົນວ່າມີໃບອະນຸຍາດເດີນທາງ ກູຈັ່ງໄປໄດ້ເດີ. ໃຫ້ມຶງເຂົ້າໃຈ ບັກຊາດໝາ ບັກຄອນສະຫວັນ ບັກຜີປອບກິນຕັບມຶງ. ເອົາຄັກໆ ພີ່ນ້ອງ ເຮັດມາໂລດບາດນີ້ນະ. ດຽວ ມັນວ່າມັນເກັ່ງນະ ດຽວຊິໄປຢາມມຶງເດີ. ມຶງເກັ່ງເດີ ຄອນສະຫວັນເດີ ວ່າມຶງເກັ່ງ ກູຊິໄປຢາມມຶງເດີ. ເທົ່ານັ້ນແຫຼະ ຝາກຄຳໄວ້ ຂໍໄປຢາມມຶງຊະ. ໄດ້ບໍ່? ໄປຢາມໄດ້ບໍ່? ຢ່າເຫຼີຕາຍເດ້. ມຶງຢ່າເຫຼີຕາຍເດີ ຄອນສະຫວັນເດີ. ມຶງຢ່າເກັ່ງ. ຍັງບັກໄມ້ດົມອີກ ບັກໄມ້ດົມດຽວນີ້ມິດ ບໍ່ເຂົ້າມາບໍ່ ໄມ້ດົມນະ? ບັກຄວາຍຕູ້ຖ້ຳນີ້ບໍ່ມາບໍ່ ບັກໄມ້ດົມ? ບັກໄມ້ດົມທ່າແຂກອີກຜູ້ໜຶ່ງນີ້ນະ. ສູຢ່າເກັ່ງ ສູຢ່າວ່າສູເກັ່ງ. ບາດຜີບໍ່ຄຸ້ມ ເທວະດາບໍ່ຮັກສາສູແລ້ວນະ ສູຊິເປັນເວເນຊູເອລາ ສູຊິເປັນຄິວບາ ສູຊິເປັນອີຣານເດີ. ອີຣານນີ້ກໍບໍ່ແມ່ນມື້ອື່ນນີ້ບໍ່ເນາະ? ແຕ່ວ່າເລີ່ມດຽວນີ້ແລ້ວ ເລີ່ມແລ້ວເນາະ. ອີຣານກໍຄືຊິແມ່ນແລ້ວດຽວນີ້ນະ. ໃນອາເມລິການີ້ເຂົາຕຽມແລ້ວ ໄອສ໌ກໍໄດ້. ໄອສ໌ນີ້ນະ ພວກທ່ານຄິດວ່າເຂົາບໍ່ດີບໍ? ຄົນລາວໃນອາເມລິກາບາງຄົນກໍຕ້ານໄອສ໌ ແຕ່ເຂົາປາບປາມພວກທີ່ມາລຸກລານບ້ານເຂົາເດ້. ຖ້າເຈົ້າເປັນຄົນໄທ ຄົນໃດທີ່ມາລຸກລານເມືອງໄທ ເຈົ້າກໍປາບຄືກັນແມ່ນບໍ່? ຂະໜາດຄົນບໍ່ໄດ້ລຸກລານນະ ຄົນໄປວີຊາແທ້ໆ ຂ້ອຍໄປນະ ເຊັນສັນຍາໄປຄັກໆແນ່ ເຈົ້າກໍຍັງໄໝເອົາເງິນຮອດ 40,000. ເຈົ້າຄິດເອົາ ຂ້ອຍເຊັນໜັງສືໄປ 6 ເດືອນ ຂ້ອຍກໍຢູ່ 6 ເດືອນ ເຈົ້າກໍຍັງຫາເລື່ອງໄໝເອົາເງິນ 60,000. ປະເທດໄທກໍໄດ້ ເຈົ້າຄິດເບິ່ງ ຂະໜາດໄປຕາມໜັງສືເດ້ນະ. ຄວາມຜິດຫຍັງ? ເພາະເຈົ້າບໍ່ອອກໄປປະເທດລາວກ່ອນຈັ່ງມາ ເພິ່ນວ່າ. ເອົ້າ ຂ້ອຍຊິໄປຫຍັງ? ຂ້ອຍບໍ່ໄດ້ວີຊາໄປເມືອງລາວ ຂ້ອຍໄປວີຊາໄປເມືອງໄທ ຂີ້ສໍຕໍແຫຼເຮັດຫຍັງ? ຄັນວ່າໄປບໍ່ໄດ້ກໍບໍ່ໃຫ້ໄປ. ຂ້ອຍບໍ່ຮັບເຈົ້າເດີ ເຈົ້າມາບໍ່ໄດ້ເດີ 6 ເດືອນນີ້. ຂ້ອຍວ່າຂ້ອຍຊິໄປພັກຜ່ອນ 6 ເດືອນນຳລູກຂ້ອຍ ແມ່ນບໍ່ລະ? ຂະໜາດນັ້ນກໍຍັງມີເລື່ອງ ຕາຕາລາ. ກະເຊີນວ່າພວກນີ້ມາອາເມລິກາ ມາແລ້ວມາເປັນຄາດຕະກອນ ມາແລ້ວມາຄ້າຢາເສບຕິດ ມາສ້າງເລື່ອງ ມາປຸ້ນມາຈີ້ ເຂົາຈັບເມືອ ເພິ່ນວ່າຜິດ ເຂົາວ່າບໍ່ດີໃຈວ່າ. ດັ່ງນັ້ນແຫຼະ ປະເທດໄທກໍເຈົ້າຄິດເອົາ ຕາຕາລາ ໃຫ້ເຈົ້າຄິດເອົາ. ເຈົ້າບໍ່ໄດ້ເອົາ ແຕ່ລັດຖະບານເຈົ້າເອົາ ເຈົ້າໜ້າທີ່ອິມິເກຣຊັນເຈົ້າເອົາ ຕມ ເຈົ້າເອົາ 40,000 ຕາຕາລາ ເຂົ້າໃຈ? ຂ້ອຍມີຮອດໜັງສືນີ້ ຍັງເກັບໄວ້ຢູ່ນີ້ນະ. ມັນບໍ່ລຶບດອກ ຂ້ອຍບໍ່ລຶບດອກໃນຊາດນີ້ນະ. ກ່ອນຊິໄປຂ້ອຍກໍຈ່າຍເງິນໃຫ້ແລ້ວ ຜົວກໍ 900 ໂດລາ ເມຍ 900 ໂດລາ ຈ້າງເອົາວີຊາ 6 ເດືອນຫັ້ນນະ. ພວກເຈົ້າຊິວ່າພວກເຈົ້າດີບໍ? ມັນກໍບໍ່ໄດ້ດີດອກ. ຄວາມຈິງອັນນີ້ນະ ຄວາມຈິງບໍ່ມີໃຜປະຕິເສດໄດ້ດອກ. ກ່ອນຂ້ອຍຊິໄປ ຂ້ອຍກໍປຶກສາພວກຢູ່ໃນທູດພໍແຮງແລ້ວ. ເຂົາກໍເອົາຄ່າເຮັດວີຊານັ້ນ ຜູ້ລະ 6 ເດືອນຫັ້ນນະ ຜູ້ລະ 900 ໂດລາການາດຽນ. ເຂົາເຈົ້າບໍ່ຢາກຍາກ ເຂົາເຈົ້າຈ່າຍໂລດ. ມັນໄປຮອດພຸ້ນແລ້ວ ທາງນັ້ນເວົ້າຕ່າງຫາກອີກໃດ໋. ນັ້ນແຫຼະ ຕມ ຢູ່ໃສ? ຕມ ຢູ່ອັນ ໜອງອີ່ຫຍັງ? ສຸວັນນະພູມຫັ້ນແຫຼະ ນັ້ນແຫຼະ ຕມ ນັ້ນແຫຼະ. ອີໜ້າເຄັ່ງໆ ກັບບັກໜ້າເຄັ່ງໆ ຫັ້ນ ສອງບັກຫັ້ນນະ. ຢູ່ໃນ ຕມ ຫັ້ນແຫຼະ. ເອົາເຂົ້າໄປກັກຖ່ວງເວລາໄວ້. ມັນບໍ່ດີດອກ ເຮັດແບບນີ້ນະ ມັນບໍ່ດີດອກ. ຂ້າພະເຈົ້າກ່ອນຊິໄປວີຊາ ເຮັດໜັງສືໄປຈັກເທົ່າໃດຄັ້ງເທົ່າໃດຫົນຫາທູດ ຂຽນໜັງສືຕອບມາວ່າທ່ານໄປໄດ້ແລ້ວ ເຂົ້າປະເທດໄທໄດ້ສະບາຍ. ຂ້າພະເຈົ້າກໍໄປ. ບາດແລ້ວເພິ່ນວ່າ 3 ເດືອນເຈົ້າຕ້ອງອອກໄປລາວ ແລ້ວເຂົ້າມາໃໝ່ ເພິ່ນວ່າ. ບໍ່ຂ້າມໄປກໍໃຫ້ຈ້າງໃຫ້ເຂົາໄປເຊັນໃນ ຕມ ແລ້ວກໍມາກໍໄດ້ ບໍ່ຕ້ອງຂ້າມໄປກໍໄດ້. ໂອ້ ຂ້າພະເຈົ້າບໍ່ໄດ້ມີຄວາມຄິດແບບນັ້ນໃດ໋. ເພິ່ນຊິເອົາໄປເຊັນເອງເພິ່ນໜັງສືຂ້າພະເຈົ້າ. ອັນນີ້ກໍແບບອັນໜຶ່ງ ອັນນີ້ກໍໄດ້ ອັນນີ້ເຂົາຮ້ອງວ່າແມ່ນຫຍັງ? ຕໍ່ໃສກໍບໍ່ຕໍ່ນະ. ຂ້າພະເຈົ້າບໍ່ໄດ້ເຊັນ ບໍ່ໄດ້ເວົ້າເລື່ອງໄປຕໍ່ວີຊາ. ຂ້າພະເຈົ້າເຊັນໄປເມືອງໄທ ຂ້າພະເຈົ້າບໍ່ໄດ້ເຊັນໄປຂະເໝນ ຂ້າພະເຈົ້າບໍ່ໄດ້ເຊັນໄປລາວ. ຂ້າພະເຈົ້າບອກຂໍມາພັກຜ່ອນຢູ່ເມືອງໄທ. ເຫັນບໍ່ລະ? ໃຜຖືກໃຜຜິດກໍຄືເອົາພວກເຈົ້າ. ໄປເບິ່ງລະບົບຄໍຣັບຊັນປະເທດໄທກໍໄດ້ ໄປເບິ່ງເອົາ. ນີ້ແຫຼະຄວາມຈິງ. ລັດຖະບານໃດມາກໍຊິເປັນແບບນີ້ແຫຼະ. ຍາດກັນກິນຢູ່ບ່ອນ ຕມ ຫັ້ນແຫຼະ. ຄັນບໍ່ແມ່ນໄປເບິ່ງໂລດ. ໃນຕຳຫຼວດ ຕມ ຫັ້ນແຫຼະ ຍາດກັນກິນຢູ່ຫັ້ນແຫຼະ. ຄົນລາວກໍພໍປານນັ້ນ ເອົາໄປໄໝຢູ່ຫັ້ນນະ ຫຼວງຫຼາຍໃຜມາກ ພວກມາເມືອງໄທນະ. ນຳໄໝຕາມດ່ານກໍບໍ່ໄດ້ເວົ້າ ເອົາເງິນເຂົາ ຍຶດຂອງເຂົາ ບໍ່ໄດ້ອຶດໄດ້ຢາກ. ຄວາມຈິງບໍ່ລະ? ລຸງເວົ້າຄວາມຈິງຫຼືບໍ່ເວົ້ານີ້ນະ? ເປັນຄວາມຈິງ. ໂອເວີສເຕຫຼືເປົ່າ? ໂອເວີສເຕອະໄລ? ຂ້າພະເຈົ້າຂໍໄປ 6 ເດືອນ 5 ເດືອນປາຍ ຂ້າພະເຈົ້າມາ ມັນຊິໂອເວີສເຕອະໄລ? ຂ້າພະເຈົ້າຂໍໄປ 6 ເດືອນ. ຖ້າເຈົ້າວ່າ ເຈົ້າມາໄດ້ 3 ເດືອນ ກໍໃຫ້ຂ້ອຍ 3 ເດືອນ ຂ້ອຍກໍຊື້ປີ້ຍົນ 3 ເດືອນ. ຖ້າເຈົ້າໃຫ້ຂ້ອຍ 6 ເດືອນ ຂ້ອຍກໍຊື້ປີ້ຍົນ 6 ເດືອນ. ຂ້ອຍແຈ້ງເຈົ້າໄປເບິດທຸກຢ່າງ ເຈົ້າຊິໂອເວີສເຕຫຍັງ? ມັນຂີ້ສໍ້ຕໍແຫຼ ອັນນັ້ນແຫຼະຂີ້ສໍ້ຕໍແຫຼ ວິທີຫາກິນ.